ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຄິດຢາກກິນລາບກຸ້ງ ກໍເລີຍໄປຕະຫຼາດເລີຍຊື້ກຸ້ງມາ ມາເຮັດລາບສູ່ພີ່ນ້ອງເບິ່ງເນາະ. ສຳລັບຂັ້ນຕອນການກຽມ ຫຼືວ່າສ່ວນປະສົມເນາະ, ອັນນີ້ກໍຄືວ່າກຸ້ງຫ້າໂຕ ຫົກໂຕເນາະ, ແລ້ວກໍຜັກທີ່ເຮົາຈະໃສ່ ນັ້ນກໍຄືຜັກຫອມລາບ, ຜັກຫອມບົ່ວ ແລ້ວກໍຜັກ ອັນນີ້ຂາດບໍ່ໄດ້ເລີຍພີ່ນ້ອງ ຜັກ ທີ່ວ່າຜັກຫຍັງ ຜັກແພ້ວ ແລ້ວກໍຫອມບົ່ວ ຫອມປ້ອມເນາະ. ສິ່ງທີ່ເຮົາຈະໃສ່ ນີ້ກໍຄືສ່ວນປະສົມ. ສຳລັບຜັກກັບພີ່ນ້ອງ ອັນນີ້ສິ່ງທີ່ຫາມາໄດ້ເນາະ, ຫາມາໄດ້ສ່ຳໃດກໍກັບສ່ຳນັ້ນ. ສຳລັບຂ້າພະເຈົ້າມື້ນີ້ຫາມາໄດ້ກໍຄືວ່າກະເດົາພີ່ນ້ອງ, ເອົາໄປເຜົາໄຟແລ້ວກໍກິນໃບມັນ. ອັນນີ້ຂີ້ເຫຼັກ ບໍ່ແມ່ນ ຜັກຂະເໝັກ ຂະເໝັກຂາວເນາະ ປີ ແລ້ວກໍໝາກເຜັດກັບ. ຂ້າພະເຈົ້າເປັນຄົນມັກກັບເຜັດໆເນາະ. ແລ້ວກໍມີຍອດຜັກຕິ້ວທີ່ວ່າເກັບມາໃນສວນ ແລ້ວກໍຜັກສະຫຼັດ. ສຳລັບສ່ວນປະສົມທີ່ວ່າຈະໄປປຸງແຕ່ງນັ້ນກໍຄືວ່າເກືອພີ່ນ້ອງ ແລ້ວກໍເຂົ້າຂົ້ວ ໝາກເຜັດເນາະ ແລ້ວກໍນ້ຳປາແດກ. ນ້ຳປາແດກນີ້ເອົາ ນ້ຳປາແດກ ບໍ່ແມ່ນນ້ຳປາແດກສົດເດີພີ່ນ້ອງ, ນ້ຳປາແດກນີ້ເອົາໄປຕົ້ມກ່ອນ, ຕົ້ມແລ້ວກໍເອົານ້ຳໃສ່ ແລ້ວກໍມາຄ່ຽວ ແລ້ວກໍມາຄົນໃຫ້ມັນອຸ່ນໆເນາະ, ບໍ່ໃຫ້ມັນຮ້ອນ ອຸ່ນຫາເຢັນຫັ້ນແຫຼະເນາະ, ໄວ້ເຕີມເວລາເຮົາໄປຕຳກຸ້ງໃສ່. ແລ້ວກໍຊອດຝາຂຽວພີ່ນ້ອງເນາະ. ສຳລັບເຄື່ອງປຸງເຮົາພ້ອມແລ້ວກະເລີ່ມຕຳກຸ້ງກັນເລີຍເນາະ. ນະ ປຸກມາ ກຸ້ງເນາະ ເຮົາໄປຊື້ມາ ເຮົາແກະເປືອກມັນອອກ ແລ້ວກໍຜ່າຫຼັງ ຜ່າຫຼັງເອົາຂີ້ມັນອອກ ແລ້ວເອົາໄສ້ດຳໆນະອອກພີ່ນ້ອງ. ຕຳເລີຍ ຂັ້ນຕອນທຳອິດກໍຕຳກຸ້ງເນາະພີ່ນ້ອງ, ຕຳໃຫ້ມັນແຫຼກໆ ແຫຼກສ່ຳໃດຍິ່ງດີເນາະ. ຕຳໄປເລີຍເນາະ. ຂໍອະນຸຍາດຕັດໄປໃສ່ໂຕທີ່ວ່າຕຳໃກ້ຊິແຫຼກແລ້ວ ແລ້ວເຖິງຂັ້ນຕອນເອົານ້ຳປາແດກໃສ່ກ່ອນເນາະ. ຕຳເລີຍພີ່ນ້ອງເນາະ. ເວລາເຮົາຕຳໄປມັນຊິໜຽວພີ່ນ້ອງ, ອັນນີ້ຍັງບໍ່ໄດ້ເດ້ນີ້, ຕຳໄປມັນໜຽວແລ້ວຄ່ອຍເຕີມນ້ຳໃສ່. ນ້ຳປາແດກທີ່ເຮົາກຽມໄວ້ເນາະ ໃສ່. ໂອເຄ ໃສ່ເທື່ອລະຈັກໜ້ອຍພີ່ນ້ອງ. ການໃສ່ນ້ຳປາແດກ ການໃສ່ນ້ຳເນາະ ຊິເຮັດໃຫ້ກຸ້ງເຮົາມັນ ຊິວ່າຈັ່ງໃດ ມັນຟູ ມັນຟູຕົວນະ ເຮັດໃຫ້ມັນຫຼາຍກວ່າເກົ່າ. ຕຳໄປຈົນລະອຽດຈົນແຫຼວເລີຍ ເຮັດຄືລາບແຫຼວນີ້ແຫຼະພີ່ນ້ອງເນາະ. ຂັ້ນຕອນການເຮັດ ຕຳໄປເລື້ອຍໆພີ່ນ້ອງ. ຕຳໄປໃນໄລຍະໜຶ່ງມັນກໍຊິແຫຼວອີກພີ່ນ້ອງ, ມັນຊິແຂນ ຂໍອະໄພ ມັນຊິແຂນຂຶ້ນກວ່າເກົ່າອີກ. ແລ້ວຄ່ອຍເຕີມນ້ຳນີ້ໄປເນາະ, ເກືອບຈະວ່າ ເອົາຕົວພໍດີພຸ້ນແຫຼະພີ່ນ້ອງ. ເຕີມນ້ຳນີ້ມັນຊິເຮັດໃຫ້ມັນແຫຼວ ແລ້ວກໍຕຳງ່າຍ. ຖ້າເຮົາບໍ່ເຕີມນ້ຳນີ້ ມັນຊິເຮັດໃຫ້ເຮົາແຂນຕຳຍາກພີ່ນ້ອງ, ຕຳຈົນລະອຽດພຸ້ນແຫຼະພີ່ນ້ອງ. ຕຳໄປເຮົາໃສ່ນ້ຳຫຼາຍ ມັນຍິ່ງຟູຂຶ້ນໄປ ມັນຍິ່ງຫຼາຍພີ່ນ້ອງນະ. ເຮັດເອງກິນເອງພີ່ນ້ອງ. ສຳລັບຜູ້ໃດສົນໃຈເອົາສູດຄົວບ້ານນອກນີ້ໄປໃຊ້ກໍຍິນດີເນາະ, ໃຜທີ່ວ່າຢາກເຮັດກິນເອງ. ເຮັດງ່າຍພີ່ນ້ອງ ເຮັດງ່າຍກິນງ່າຍເນາະ. ຕຳໄປອີກໄລຍະໜຶ່ງພຸ້ນແຫຼະ ແລ້ວເຮົາຈັ່ງເຕີມນ້ຳໃສ່ອີກ ເພາະວ່າມັນເລີ່ມແຂນອີກແລ້ວ. ຖາມວ່າໃຊ້ເວລາດົນບໍ່ຕຳ? ກໍຄ່ອນຂ້າງດົນເນາະ ເພາະວ່າມັນນານແຫຼກ. ຖ້າວ່າໃຜສະດວກກະ ກ່ອນຊິຕຳເຮົາເອົາກຸ້ງໄປຟັກໃສ່ຂຽງໃສ່ຫຍັງກ່ອນເນາະ, ແຕ່ຂ້າພະເຈົ້າບໍ່ມັກຟັກປານໃດ ກໍເລີຍມາຕຳ ມັນກໍເລີຍນານແຫຼກແດ່ຈັກໜ້ອຍ. ຄ່ຽວຢູ່ນີ້ພີ່ນ້ອງ ໃຊ້ເວລາເກືອບປະມານ 10 ປາຍນາທີນີ້ເນາະ. ມັນຊິຫຼາຍເລີຍ ກຸ້ງຫົກໂຕໄດ້ນີ້. ຄ່ຽວໄປເລື້ອຍໆພີ່ນ້ອງ ແມງວັນກໍຫຼາຍ. ລືມບອກເນາະ ຕຳກຸ້ງມັນຕ້ອງມີໝາກນາວພີ່ນ້ອງ ລືມບອກກິນ ຂໍອະໄພຫຼາຍໆ. ມັກຈັ່ງໃດປຸງກິນເອງ ມັນຊິອອກລົດຊາດກິ່ນໝາກນາວຈັກໜ້ອຍນະພີ່ນ້ອງ. ເພື່ອບໍ່ໃຫ້ມັນ ອັນນີ້ເຮົາຄາວ ບໍ່ໃຫ້ມັນຄາວເນາະ. ເລີ່ມແລ້ວເດ້ພີ່ນ້ອງ ເລີ່ມແລ້ວເດ້ ເລີ່ມແລ້ວ ເລີ່ມແລ້ວ. ໂອ້ ນ້ຳປາແດກເຮົາຢາກຫຼາຍໂພດເວີຍ. ບໍ່ເປັນຫຍັງເນາະ ຖ້າວ່າເຫຼືອເຮົາກໍໃສ່ກັບໃສ່ຂວດໄວ້ໃສ່ຊຸດໜ້າເນາະ. ໃຜມັກດິບກໍກິນດິບເນາະ ແຕ່ຂ້າພະເຈົ້າບໍ່ກິນດິບ ເລື່ອງສັດນ້ຳ. ແຕ່ວ່າເປັນລາບຊົງລາບຊີ້ນຊັ້ນກໍສູ້ຢູ່ ແຕ່ວ່າລາບປູລາບປາ ຫຼືວ່າກຸ້ງສັດນ້ຳວ່າຊັ້ນ ບໍ່ມັກປານໃດນະ. ຂ້ຽວໄປເລື້ອຍໆເນາະ ເລີ່ມຟູຂຶ້ນມາຫຼາຍແລ້ວ. ຄົກນີ້ມັນຕຳໄດ້ໃຈຢູ່ ມັນເປັນຄົກຫີນ ມັນໜັກ ແລ້ວກໍມັນກວ້າງດີ ເປັນຕາຫາຊື້ມາໃຊ້ຢູ່ພີ່ນ້ອງ. ຖ້າວ່າເຮືອນໃຜຍັງໃຊ້ຄົກບາງ ຫຼືວ່າຄົກສາກເປັນໄມ້ນະ ມັນຊິ ສຳລັບສ່ວນຕົວນະ ມັນຕຳບໍ່ຄັກ ສ່ວນຕົວຂ້າພະເຈົ້າ. ແມງວັນ ສຳລັບເກືອເຮົາບໍ່ໃສ່ຫຼາຍເນາະ ເພາະວ່າເຮົາໃສ່ນ້ຳປາແດກແລ້ວມັນຊິອ້າວເຂັ້ມອ່ອນລະ ບໍ່ຂັ້ນກັບເຂັ້ມເນາະ ເພາະວ່າມັນພໍດີແລ້ວຫັ້ນ. ເລີ່ມແລ້ວ ເລີ່ມແລ້ວ. ໜຽວມາອີກແລ້ວ ຕື່ມອີກພີ່ນ້ອງ. ມັນຊິມີກິ່ນປາແດກ ຫອມປາແດກບ້ານເຮົາພີ່ນ້ອງ. ກຸ້ງຝອຍກຸ້ງຫຍັງກໍເຮັດໄດ້ເດີພີ່ນ້ອງ ເພາະວ່າອັນນີ້ກໍໃນໃຈກໍຢາກເຮັດກຸ້ງຝອຍແຫຼະ ແຕ່ວ່າມັນບໍ່ມີ. ຂັ້ນຕອນການເຮັດລາບກຸ້ງ ຫຼືວ່າຕຳກຸ້ງນີ້ ຫ້າມໃສ່ແປ້ງນົວພີ່ນ້ອງ ຫ້າມເດັດຂາດບໍ່ໃຫ້ໃສ່ ເອີຍ ຂໍອະໄພ ຫ້າມເດັດຂາດບໍ່ໃຫ້ໃສ່ຫົວກະທຽມພີ່ນ້ອງ ຂໍອະໄພ ຫົວກະທຽມ ເພາະວ່າມັນຊິຕັດກັນ ມັນຊິບໍ່ແຊບເນາະ. ແປ້ງນົວໃຜມັກກໍໃສ່ເນາະ ແຕ່ວ່າຂ້າພະເຈົ້າບໍ່ມັກປານໃດ ບໍ່ຢາກກິນປານໃດ ພໍຫຼີກໄດ້ກໍຫຼີກນະ. ມັນຊິຢູ່ໃນລັກສະນະນີ້ ໄດ້ແລ້ວພີ່ນ້ອງເອີຍເນາະ. ເປັນນ້ຳໝາກເຜັດເນາະ ຕາມແຕ່ໃຈມັກ ແຕ່ຂ້າພະເຈົ້າເອົາເຜັດຈັກໜ້ອຍ ຂົ້ວພີ່ນ້ອງ ເພື່ອທີ່ຈະຫອມ. ເລີ່ມແລ້ວ ເລີ່ມເປັນຊິ້ນເປັນອັນມາແລ້ວ ນີ້ເນາະ. ໃຜມັກດິບກໍເອົາເຂົ້າມາຕວຍເລີຍ ໃສ່ແທນແປ້ງນົວພີ່ນ້ອງ. ເນາະ ເຮົາໃສ່ເຂົ້າຂົ້ວມັນຊິເຮັດໃຫ້ກຸ້ງເຮົາມັນແຫຼກໄວ ເພາະມັນຕຳກັບເມັດເຂົ້າຂົ້ວ. ຂັ້ນຕອນຕໍ່ໄປ ບັກນາວພີ່ນ້ອງ. ໃສ່ໄປເລີຍ. ຖ້າວ່າໃຜກິນດິບເນາະ ຂໍຢ້ຳອີກເທື່ອໜຶ່ງ ຖ້າໃຜກິນດິບ ຊ່ວງນີ້ເຮົາເຮັດແລ້ວ ແລ້ວກໍເອົາຜັກໃສ່ເລີຍ ແຕ່ວ່າສູດຂ້າພະເຈົ້າຄືວ່າເອົາໄປຂົ້ວກ່ອນເນາະ ຖ້າໃຜກິນສຸກ ເອົາໄປຂົ້ວກ່ອນ ແລ້ວຈັ່ງຂົ້ວສຸກ ໃກ້ຊິສຸກແລ້ວວ່າຊັ້ນຊະ ແລ້ວຈັ່ງເອົາຜັກລົງ ຜັກເຮົາຈັ່ງຊິບໍ່ຫ່ຽວປານໃດເນາະ. ຖ້າວ່າໃຜກິນດິບແລ້ວແມ່ນເອົາຜັກລົງເລີຍ ແລ້ວຕັກເລີຍ ແຕ່ຂ້າພະເຈົ້າຊິນຳໄປຂົ້ວກ່ອນ ເພາະວ່າບໍ່ກິນ. ໂອເຄ ສຳລັບຜັກ ຜັກແພວເນາະ ໃສ່ເລີຍຕອນນີ້. ນີ້ເນາະ ຫອມກິ່ນຜັກແພວ ຜັກແພວແມ່ນເອົາໃສ່ເລີຍ ເພາະວ່າຜັກແພວນີ້ເຮົາບໍ່ເນັ້ນສີ ເຮົາເນັ້ນແຕ່ວ່າດັບກິ່ນ ຫອມຜັກແພວ. ໃຜບໍ່ມັກກໍບໍ່ໃສ່ເນາະພີ່ນ້ອງ ແລ້ວແຕ່ ແຕ່ຂ້າພະເຈົ້າມັກຜັກ ກແພວ ກໍບໍ່ເຖິງຂັ້ນມັກເນາະ ແຕ່ວ່າມັນພໍກິນໄດ້ນະເນາະ. ບັດນີ້ເຮົາຊິນຳໄປຂົ້ວ ນຳໄປຂົ້ວແລ້ວຈັ່ງເອົາບັນດາຜັກເຫຼົ່ານີ້ລົງນຳຫຼັງເນາະ. ຫຼັງຈາກຂົ້ວສຸກແລ້ວ ຂ້າພະເຈົ້າຊິເອົາຜັກລົງນຳຫຼັງ. ບາງຄົນເອົາຜັກໃສ່ແລ້ວເອົາໄປຂົ້ວ ຜັກເຮົາມັນຊິຫ່ຽວນະ ມັນຊິບໍ່ງາມເນາະ. ເຮັດລາບຫຍັງຄືກັນ ລາບງົວ ລາບຄວາຍຄືກັນ ຂ້າພະເຈົ້າຊິຂົ້ວກ່ອນ ແລ້ວຈັ່ງເອົາຜັກໃສ່ເນາະ ມັນຈັ່ງຊິຫອມຜັກເຮົາແດ່. ເນາະ ເຖິງເວລາຕັກໃສ່ໝໍ້ພີ່ນ້ອງ. ໃຜສຳເລັດແລ້ວໄດ໋ນີ້ ມັນຍັງເຫຼືອແຕ່ວ່າຂົ້ວ ໃຜທີ່ວ່າກິນດິບກໍຕັກໄປເສີບໄດ້ເລີຍ. ເຮັດເອງກິນເອງພີ່ນ້ອງ ມັນຊິໄດ້ໃນລັກສະນະນີ້ເນາະ. ລາບກຸ້ງງ່າຍ ໃສ່ໝໍ້ເນາະພີ່ນ້ອງ. ອັນນີ້ເຮົານຳໄປຂົ້ວ ໃສ່ແລ້ວເຮົານຳໄປຂົ້ວ. ສຳລັບການຂົ້ວເນາະ ເຮົາບໍ່ຕ້ອງຕື່ມນ້ຳ ເພາະວ່ານ້ຳຢູ່ໃນກຸ້ງມັນຫຼາຍແລ້ວ ບໍ່ຕ້ອງຢ້ານມັນຕິດໝໍ້ພີ່ນ້ອງ ເພາະວ່າເຮົາຂົ້ວໄປໃນໄລຍະໜຶ່ງ ນ້ຳມັນຊິອອກ ນ້ຳຈາກກຸ້ງມັນຊິອອກ ເຮົາບໍ່ຕ້ອງຟ້າວເຮັດໄຟແຮງ ເຮົາເຮັດໄຟຄ່ອຍໆໄປຫາແຮງເນາະ ຖ້າວ່າມັນສຸກແລ້ວຈັ່ງຄ່ອຍເຕີມຜັກ. ອັນນີ້ຂ້າພະເຈົ້າຊິຂໍອະນຸຍາດໄປຂົ້ວເນາະ ເຮົານຳມາຂົ້ວ. ພະຍາຍາມເວລາຂົ້ວຢ່າອອກຫ່າງໝໍ້ພີ່ນ້ອງ ເພາະວ່າມັນແຫຼວໆນີ້ມັນມັກຕິດໝໍ້ ເຮົາພະຍາຍາມຄົນໃຫ້ມັນເນາະ. ປັ້ນເຂົ້າຮ້ອນໆມາພີ່ນ້ອງ ເຮັດງ່າຍເນາະພີ່ນ້ອງ ເຮັດງ່າຍ ເຮັດງ່າຍ ເຮັດກິນເນາະ ການເຮັດກິນ ມັນກະ ຖ້າວ່າໃຜມັກກະເຮັດເປັນ ຖ້າວ່າໃຜບໍ່ມັກກະຈ້າງໃຫ້ຕາຍກໍບໍ່ເປັນ. ເນາະ ຊິຂໍອະນຸຍາດຕັດໄປເວລາມັນສຸກເນາະ. ເນາະ ຫຼັງຈາກທີ່ເຮົາຂົ້ວສຸກແລ້ວ ສີມັນກະຊິເປັນສີເຫຼືອງໆແບບນີ້ເນາະ. ຂັ້ນຕອນການໃສ່ຜັກພີ່ນ້ອງ ຜັກໃນນີ້ກໍຊິມີຜັກບົ່ວ ຜັກຫອມ ແລ້ວກໍຫອມລາບເນາະ. ຜັກບົ່ວນີ້ເອົາທັງຕົ້ນພີ່ນ້ອງນີ້ ໃສ່ເລີຍ. ເປັນຫຍັງຕ້ອງໃສ່ຊ່ວງທ້າຍເນາະ ຄືວ່າເວົ້າມາຂ້າງເທິງນະວ່າ ເພື່ອໃຫ້ມັນສີສັນມັນສົດໃສ ຫຼືວ່າສີຍັງຮັກສາຄວາມຂຽວຂອງມັນໄວ້ໄດ້ເນາະ. ຖ້າວ່າເຮົາໃສ່ກ່ອນແລ້ວມາຂົ້ວ ສີມັນຊິຊ້ຳ ຫຼືວ່າດຳໄປເນາະ. ປິດໄຟເລີຍພີ່ນ້ອງ. ສຳເລັດການເຮັດລາບກຸ້ງສູດຄົວບ້ານນອກເນາະ. ນີ້ ພ້ອມເສີບ. ຄັກເລີຍພີ່ນ້ອງນີ້. ຈຸດເສຍຂອງການຕຳກຸ້ງບໍ່ແຫຼກເນາະ ມັນຊິເປັນຕອນຢູ່ແບບນີ້. ນີ້ຄືຕຳຟ້າວເນາະ ຕຳບໍ່ແຫຼກ. ຖ້າພີ່ນ້ອງມີໂອກາດໄດ້ເຮັດກໍຕຳແຫຼກໆ ພີ່ນ້ອງ ຕຳດົນໆໂລດ ມັນຈັ່ງແຫຼວຄັກ ສີງາມ. ເນາະ ລາບກຸ້ງຄົວບ້ານນອກ. ສຳລັບຄລິບນີ້ກໍແມ່ນໝົດສ່ຳນີ້ເນາະ, ພົບກັນໃໝ່ໃນຄລິບຕໍ່ໄປ. ຫວັງວ່າທຸກຄົນຊິໄດ້ຄວາມຮູ້ຈາກການເບິ່ງວິທີການເຮັດອາຫານເນາະ.